ສະບາຍດີທຸກຄົນ, ມື້ນີ້ນ້ອຍພາທຸກຄົນມາເບິ່ງຮ້ານຂາຍຄຳຢູ່ລາວ. ນີ້ແມ່ນເປັນຮ້ານຄຳເປີດໃໝ່ຢູ່ສາມຫຼ່ຽມທອງຄຳ, ເປັນຮ້ານຂອງພີ່ນ້ອງນ້ອຍເອງ. ມາ ເຮົາມາເບິ່ງນຳກັນວ່າພາຍໃນຮ້ານນີ້ຈະເປັນແນວໃດ, ມີຫຍັງພິເສດແດ່. ເຂົ້າມາໃນຮ້ານກໍຈະມີຕູ້ແກ້ວ, ມີໂຄງເຫຼັກແບບນີ້ກ່ອນເລີຍເພື່ອຄວາມປອດໄພ. ແລ້ວກະມີສິນຄ້າໂຊຢູ່ນີ້ ມີແຕ່ລາຍງາມໆ, ດຽວພາໄປເບິ່ງເດີ. ມີເລີ່ມຕັ້ງແຕ່ 1 ສະຫຼຶງ, ຫ້າຫຸນ, ສາມຫຸນກະມີ. ອັນນີ້ຈະເປັນແບບກີ້ພະ, ກະມີຕ່າງຫູ, ມີແຫວນ, ມີສາຍແຂນ, ຄົບຊຸດເລີຍ. ອູ້ຍ ງາມໆ. ຄຳແທ່ງກະມີ. ຄຳແທ່ງນີ້ແມ່ນຂອງຄຳພູວົງເດີ, ເຮົາຈະຮັບມາຈາກຄຳພູວົງໂດຍສະເພາະເລີຍ, ເປັນຂອງຄຳພູວົງ. ງາມ. ສາຍແຂນ. ມີ 1 ບາດ 2 ບາດ 3 ບາດ 5 ບາດກະມີໃນນີ້ນະ. ໂອ້ຍ ວາສະໜາເນາະ, ຈະໄດ້ໃສ່ນຳເຂົາຢູ່ບໍ່? ອັນນີ້ແມ່ນສາຍຄໍ. ລວດລາຍເນຍກະຈະມີອັບເດດເຂົ້າມາໃໝ່ເລື້ອຍໆ. ສາຍແຂນ. ອັນນີ້ຜູ້ສາວກຳລັງຈັດນີ້ແມ່ນ 1 ສະຫຼຶງ 2 ສະຫຼຶງ, ມີແຕ່ລາຍແບບວ່າໜ້າຮັກໜ້າຮັກ ໃສ່ຫຼິ້ນຊີ້ນະ. ຕໍ່ມາທາງນີ້ກະແມ່ນສາຍຄໍ, ສາຍຄໍອັນນີ້ ລາຍນີ້ຜູ້ຍິງກະໃສ່ໄດ້ ຜູ້ຊາຍກະໃສ່ໄດ້ນະ. ເຮົາຫ້ອຍແບບວ່າເປັນສ້ອຍພະນຳຫັ້ນນະ, ງາມ. ນີ້ ແລ້ວກະທາງເທິງທີ່ຢູ່ຫຸນນີ້ກະຈະເປັນແບບທີ່ວ່າລາຍທີ່ສ່ວນຫຼາຍເນາະ ຈະໃສ່ເວລາອອກງານ ມີງານດອງບໍ ງານນີ້ງານນັ້ນຊີ້ນະ, ລາຍດູໄບ. ໂຕນີ້ແມ່ນລາຍ 5 ບາດ ສວຍແຮງ. ນີ້ ສວຍ 3 ບາດ 3 ບາດ. ໂອ້ຍ ນ້ອຍມັກລາຍນີ້ ລາຍດອກໄມ້ແບບເບິ່ງຄືບໍ່ໃຫຍ່ບໍ່ນ້ອຍຫັ້ນນະ ພໍດີງາມ. ເປັນຕຸ່ມແບບນີ້ກະມີ ຂອງຜູ້ຊາຍອັນນີ້ນະ ໃສ່ແບບກັບພະ ເດີທຸກຄົນ. ຄຳໃນຮ້ານກະຈະມີປະມານນີ້ເລີຍ. ລວດລາຍນັ້ນມາເບິ່ງຕົວຈິງໄດ້ເດີ, ຕົວຈິງແຮງງາມ ແບບເຫຼືອງອາຫຼາມເລີຍ. ໃຜໄດ້ກາຍໄປກາຍມາທາງເໜືອ ທາງຕົ້ນເຜິ້ງ ບ້ານພຽງງາມ ກະຢ່າລືມມາແວະເບິ່ງໄດ້ເດີ ຮ້ານຄຳນາງນ້ອຍ. ມີຂອງແຈກຂອງແຖມຫຼາຍຊ່ວງນີ້ນະ ເພາະວ່າເພິ່ນມີໂປຣໂມຊັນ ກຳລັງຈະເປີດຮ້ານໃໝ່ຊີ້ນະ, ຊື້ຄຳແຖມເຈົ້າຂອງຮ້ານ. ຢ່າລືມມາແວະເບິ່ງກັນໄດ້ເດີ, ຮັບຊື້ຄືນ ຮັບຊື້ຄຳຄືນໃນລາຄາສູງ ແລ້ວກະບໍ່ຊື້ເທື່ອ ມາເບິ່ງໄວ້ກ່ອນກະໄດ້ເດີ, ບໍ່ເປັນຫຍັງ ນ້ອງໆເພິ່ນບໍລິການດີຢູ່ນີ້ນະ. ອຸ້ຍ ລາຍນີ້ກະງາມທຸກຄົນເອີຍ, ເບິ່ງແມ ລາຍດອກໄມ້ລຽບໆດີ. ນັ້ນແຫຼະ ນອກຈາກຂາຍຄຳແລ້ວກະຍັງຮັບປ່ຽນຄືນ ແລ້ວກະຮັບຊື້ຄືນໃນລາຄາທີ່ສູງເດີ. ແລະນີ້ກໍຄືໂສມໜ້າຂອງເຈ ແລະເຖົ້າແກ່ຮ້ານຄຳຂອງເຮົາ. ບອກເລີຍວ່າຍັງໜຸ່ມນ້ອຍຢູ່ ແລ້ວກະສວຍຫຼໍ່ແຮງ ໃຈດີພ້ອມ. ແລະນີ້ກໍແມ່ນນ້ອງໆທີ່ເພິ່ນຂາຍຄຳຢູ່ຮ້ານນີ້ເດີ, ມີແຕ່ຄົນງາມໆ. ໃຜສົນໃຈເລື່ອງຄຳກະສາມາດເຂົ້າມາປຶກສານ້ອງໆເພິ່ນໄດ້, ບໍ່ຊື້ກະບໍ່ເປັນຫຍັງ ມາຈີບແມ່ຄ້າຫຼິ້ນກະໄດ້. ເນື່ອງຈາກວ່າມື້ນີ້ເປັນມື້ຂຶ້ນເຮືອນໃໝ່ ບວກກັບຂຶ້ນຮ້ານຄຳ, ດຽວນ້ອຍຈະພາທຸກຄົນມາເບິ່ງພິທີການຂຶ້ນເຮືອນໃໝ່ຢູ່ລາວເດີ ວ່າເປັນແນວໃດ. ກ່ອນອື່ນໝົດເນາະ ເຮົາກໍຕ້ອງມີເຄື່ອງຂອງທີ່ວ່າເອົາໄວ້ເຮັດຕາມພິທີຫັ້ນນະ, ເປັນໝໍ້ແຫກແຕກກະໂປະ ເປັນເຂົ້າສານ ເຕົາຟືນເຕົາໄຟໄໝ້ ທຸກສິ່ງທຸກຢ່າງເລີຍ. ກໍຈະມີອາຈານເພິ່ນມາເຮັດພິທີ, ແລ້ວກະຫຼັງຈາກເຮັດພິທີແລ້ວ ລະບັດນີ້ກະພາກັນຂົນເຄື່ອງເຂົ້າໄປໃນເຮືອນ. ຫຼັງຈາກຂົນເຄື່ອງເຂົ້າມາໃນເຮືອນແລ້ວ ບັດນີ້ເຮົາກໍຈະຂຶ້ນໄປຊັ້ນສອງ ເພື່ອທີ່ວ່າຈະໄປເຮັດທານເຮືອນ ໃສ່ບາດ ເຮັດພິທີຂຶ້ນເຮືອນໃໝ່ຕາມຮີດຄອງປະເພນີນັ້ນແຫຼະ. ກໍຈະມີອາຈານເພິ່ນມາສູດມາຖອນເນາະ, ແລ້ວກະຫຼັງຈາກສູດຖອນເຮັດພິທີແລ້ວ ແລ້ວກະຈະມີການໃສ່ບາດ ມັດເຂົ້າມັດແຂນ ເປັນເຖົ້າແກ່ລຸງຕາ ເປັນແຂກທີ່ຖືກເຊີນຫັ້ນນະ ຈະມາໃສ່ບາດຮ່ວມ ແລ້ວກະມັດເຂົ້າມັດແຂນໃຫ້ເຈົ້າຂອງເຮືອນໃໝ່ ເພື່ອເປັນສິລິມົງຄົນ. ຫຼັງຈາກມັດເຂົ້າມັດແຂນ ເຮັດພິທີທາງສາສະໜາທຸກຢ່າງເສັດສິ້ນແລ້ວ, ບາດນີ້ກໍຈະເປັນການມ່ວນຊື່ນກິນເຂົ້າທ່ຽງນຳກັນ. ດຽວເຮົາຕັດພາບໄປຢູ່ບ່ອນກິນເຂົ້າເລີຍ. ນີ້ແມ່ນສາກໜ້າງານເດີ, ເວລາມີແຂກຄົນເອົາເຄື່ອງຂອງຫຍັງມາຊີ້ກະມາຈັບໂຊຖ່າຍຮູບຢູ່ນີ້ຊີ້ນະ. ລະດົນຕີກະພ້ອມ ເບຍພ້ອມ ມື້ນີ້ນະເຕັມທີ່ໂລດ. ເປັນງານທີ່ຈັດຂຶ້ນແບບທຳມະດາ ອົບອຸ່ນ ບໍ່ໃຫຍ່ຫຼາຍ, ລະກະສ່ວນຫຼາຍມີພີ່ມີນ້ອງ ຄົນຮັກແພງ ຄົນສະໜິດກັນຊີ້ນະ ທີ່ມາຮ່ວມງານ. ອາຫານກະຈະເປັນ ສ່ວນຫຼາຍເປັນອາຫານພື້ນບ້ານລາວໆເລີຍ ມີເອາະຫຼາມ ມີເຂົ້າແລງຟືນ ມີຕົ້ມເປັດຕົ້ມໄກ່ ມີໝາກໄມ້ໝາກຕອກພວກນີ້ເດ. ເອາະຫຼາມນະເປັນຕາໜ້າແຊບຂະໜາດທຸກຄົນ. ແລ້ວກະອີກຢ່າງໜຶ່ງເມນູເດັດເລີຍກະຄືເຂົ້າປຸ້ນນ້ຳກະທິເນາະທຸກຄົນ. ແຊບແທ້ແຊບວ່າ ນ້ອຍກິນໄປປະມານສອງສາມຈານນີ້ລະ. ໄປງານໃດກະຢ່າ ຖ້າມີເຂົ້າປຸ້ນແລ້ວ ຖືວ່າອາຫານຢ່າງອື່ນນ້ອຍຈະບໍ່ກິນເລີຍໃດ໋ ເພາະວ່ານ້ອຍມັກແຮງ ເບິ່ງແມ້ທຸກຄົນ ນ້ຳເຂົ້າປຸ້ນແບບຂຸ່ນໆແບບນີ້ເລີຍ ແລ້ວກະລາດລົງໄປເທິງເຂົ້າປຸ້ນ ແລ້ວກະມີຜັກນຳ. ໂອ້ຍ ແຊບແຮງທຸກຄົນເອີຍ ມາເບິ່ງນ້ອຍກິນເດີ. ຕອນນີ້ແຂກກະເລີ່ມເຂົ້າງານແລ້ວ ມາ ເຮົາມາຈັດເຂົ້າປຸ້ນກັນເລີຍທຸກຄົນ. ອັນນີ້ແມ່ນຈານທຳອິດເດີ ເບິ່ງນີ້ ໂອ້ຍ ແຊບຂະໜາດ. ຕອນນີ້ພາກສຽງໄປກະຄິດຮອດລົດຊາດນີ້ ຢາກກິນອີກແລ້ວ. ກິນໄດ້ກິນດີ ກິນບໍ່ມີເບື່ອເລີຍນະ ເວົ້າຮອດເລື່ອງເສັ້ນນະ ແຊບ ເບິ່ງແຕ່ສີໜ້າຫັ້ນແຫຼະ. ປາດ ເບິ່ງແມ້ ກິນຄຳບັກໃຫຍ່ໆ ບໍ່ສົນໜ້າບໍ່ສົນຫຼັງອີກໃດ໋. ໜຶ່ງມາລະແມ່ນຫິວ ສອງມາລະແມ່ນແຊບແທ້. ແລະນີ້ກໍເປັນບັນຍາກາດການຂຶ້ນເຮືອນໃໝ່ ການຂຶ້ນຮ້ານຄຳ ທີ່ວ່ານ້ອຍນຳມາຝາກທຸກຄົນໃນມື້ນີ້. ຢູ່ບ່ອນອື່ນເດ ຂຶ້ນເຮືອນໃໝ່ ມີວິທີການແຕກຕ່າງຈາກນີ້ແດ່ບໍ່? ທຸກຄົນສາມາດຄອມເມັນມາໂອ້ລົມທັກທາຍກັນໄດ້ເດີ. ມື້ນີ້ນ້ອຍຂໍໂຕໄປກິນເຂົ້າປຸ້ນ ແລ້ວກະໄປດື່ມເບຍຕໍ່ກ່ອນ. ພາລະກິດເຮົາຍັງບໍ່ຈົບງ່າຍມື້ນີ້ນະ. ຂອບໃຈທຸກຄົນທີ່ເຂົ້າມາຊົມຄລິບເດີ. ບາຍບາຍ.